ຮັດຈັ່ງໃດບາດນີ້ ລົດຂ້ອຍຊິໄປໄດ້ບາດນີ້. ປ້າ ໄປແລ້ວພີ່ນ້ອງ. ມາເລີຍ ມາເລີຍ. ໂອ້ ເຈົ້າເກັ່ງຫຼາຍ. ໃຜກໍບໍ່ກ້າ ໃຜກໍບໍ່ກ້າ. ເອົາ ມາສດ້າ ລອງເບິ່ງ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຈາກທີ່ລົງຄລິບກ່ອນໄປ ຫຼາຍຄົນກໍຖາມເຂົ້າມາວ່າຕອນກັບເປັນຈັ່ງໃດ ຕິດຫ້ວຍອີກບໍ່? ເພາະວ່າຕອນກັບບໍ່ໄດ້ຖ່າຍຄລິບ ທີ່ຈິງມັນມືດແລ້ວພີ່ນ້ອງ ກໍລຳບາກເຕີບ. ບໍ່ຄິດວ່າມັນຊິຕິດຫຼົ່ມ ຂີ່ລົງໄປວ່າຄາສະແງກຢູ່ຫັ້ນ ໃຊ້ເວລາດົນເຕີບ ຈົນອີ່ຫຼ້າອີ່ເຫຼືອ ໂອ້ຍ ເຈັບຫຼັງເຈັບແອວພີ່ນ້ອງ. ພໍມາເຮືອນ ຕື່ນມື້ເຊົ້າມາແຮງຄັກ ຕີງແທບບໍ່ໄດ້ເລີຍ ເພາະວ່າຂຸດໜອງແດ່ມື້ກ່ອນ ແລ້ວກະໄປແບກນິຊາ ແລ້ວກະມາຕໍ່ຍົກ ໂຍລົດ ແລ້ວກະຂັບລົດ ໂອ້ຍ ປວດແຂນ. ອັນນີ້ກະສຳລັບເສັ້ນທາງ ແຕ່ວ່າກະບໍ່ແມ່ນແຕ່ວ່າເຂດທາງບ້ານເຮົາດອກພີ່ນ້ອງ ທີ່ວ່າມັນເປ່ເພເສຍຫາຍກະຫຼາຍບ່ອນຄືກັນ. ຄລິບກ່ອນເຮົາພາໄປເບິ່ງທາງພາກເໜືອ ໃນຄລິບນີ້ຈະພາໄປເບິ່ງທາງພາກໃຕ້. ກະມີອີກຈຸດໜຶ່ງຖືວ່າເປ່ເພເສຍຫາຍຄ່ອນຂ້າງວ່າໜັກໜ່ວງ ລົດໃຫຍ່ຍັງຈອດເລີຍພີ່ນ້ອງ. ເສັ້ນທາງເສັ້ນນີ້ກໍຄືເປັນເສັ້ນທາງເລກ 13 ໃຕ້ ເຊິ່ງຢູ່ລະຫວ່າງປາກເຊໄປຫາແຂວງອັດຕະປື. ໃຫ້ພີ່ນ້ອງໄປເບິ່ງຄລິບນຳກັນກ່ອນ. ໂອ້ໂຫ ບີ ບີ ຄົນເຂົາເອີ້ນເຈົ້າແລ້ວຢູ່ລົດຫັ້ນ ເຈົ້າມາຫຍັງນີ້? ເຮັດຈັ່ງໃດບາດນີ້ ລົດຂ້ອຍຊິໄປໄດ້ບາດນີ້. ປ້າ ໄປແລ້ວພີ່ນ້ອງ ທາງເມືອອັດຕະປືເດີ ທາງມາອັດຕະປືທາງນີ້ເດີ. ບໍ່ຮູ້ວ່າເຂົາຊິເຄຍກັນໄດ້ຈັ່ງໃດນີ້. ບໍ່ແຫຼະ ລົດເກັງເລີຍ. ເຮັດຈັ່ງໃດບາດນີ້? ຫູ ຫັ້ນແຫຼະ. ແຕ່ເມື່ອຄືນນີ້ຂ້ອຍລຸຍໃດ໋ ແຕ່ເມື່ອຄືນນີ້ຂ້ອຍລຸຍມາໃດ໋. ຮະ? ບໍ່ ຫັ້ນເດ ເດເກັງຫັ້ນ ໂຍໂຕນັ້ນຫັ້ນບໍ່ໄດ້ຫວາ? ບໍ່ໄດ້ເນາະ ບໍ່ໄດ້ ໝຸ່ນເບິດໂລດນີ້. ບໍ່ໄດ້ເດີ ບໍ່ໄດ້ເດີ. ກະບະນີ້ກະບໍ່ໄດ້ ໂຟວົງໂຟວິນກະບໍ່ໄດ້ ບໍ່ໄດ້ເນາະ. ເສັດໂລດ ຕາຍໂລດ. ບໍ່ໄດ້ດອກ ແຕ່ລົດກະບະຂ້ອຍຍັງບໍ່ກ້າໄປ ເທື່ອລົດເກັງ. ເບິ່ງ ຖ້າແມ່ນທິບລົດ ຖ້າແມ່ນລົດທິບໄປນີ້ ແນວໃດກໍໄປບໍ່ໄດ້. ເບິ່ງທາງແລ້ວກໍ ໂອ້ໂຫ ບໍ່ໄດ້ແນ່ນອນ. ເຖິງວ່າຈະເອົາໂສ້ທີ່ຊື້ມາໃສ່ໃໝ່ຫັ້ນນະ ໃສ່ໄປກໍຄິດວ່າໜ້າຈະບໍ່ລອດ. ໜຶ່ງ ລົດບໍ່ໄດ້ແຮງ, ສອງ ກໍຄືລົດມັນຕ່ຳພີ່ນ້ອງ. ຊິໄປທາງເສັ້ນນັ້ນ ຕ້ອງລົດສູງໆພຸ້ນແຫຼະ ລົດຟອດລົດຫຍັງພຸ້ນແຫຼະເນາະ. ລົດ ເຂົາເອີ້ນວ່າມີຫຍັງ ມີໂຟວິນ ຈັກໂຟວິນຊິໄປໄດ້ບໍ່ນີ້? ເຂົາວ່າຂະໜາດແບບວ່າລົດກະບະຍັງຍາກ ລົດເກັງແຮງແລ້ວເລີຍວ່າຊັ້ນພີ່ນ້ອງ. ແຕ່ວ່າລົດຖີບກໍບໍ່ໄດ້ຕ່າງຈາກລົດເກັງພໍເທົ່າໃດເດ້ ຂະໜາດຈອດຢູ່ເຮືອນຊື່ໆກໍຍັງອອກບໍ່ໄດ້ເນາະ. ແລ້ວກະໃນຄລິບກ່ອນ ທິບກໍເຫັນຄອມເມັນບາງສ່ວນທີ່ຂຽນວ່າ ຢູ່ໃນລາວນີ້ເພິ່ນກໍໄດ້ຈຳກັດນ້ຳໜັກບໍ່ ອີ່ຫຍັງຫັ້ນນະ ຈຳກັດເດີພີ່ນ້ອງ. ແຕ່ລະເຂດນະ ເຂົາເຈົ້າກໍຈະມີວ່າທາງເສັ້ນນີ້ໃຊ້ໄດ້ຈັກໂຕນ ໃຊ້ໄດ້ເທົ່າໃດ ຫຼືວ່າຂົວ ຫຼືວ່າສະພານຕ່າງໆ ກໍຈະມີປ້າຍບອກ. ແລ້ວກະສຳລັບດ່ານຊັ່ງນ້ຳໜັກນີ້ ມັນກໍຈະມີເປັນຈຸດເປັນຈຸດ ຢູ່ທາງໄປໃຕ້ນີ້ ທີ່ບໍ່ຈື່ວ່າມັນມີຈຸດໃດແດ່ ແຕ່ວ່າຢູ່ທາງພາກເໜືອ ຕັ້ງແຕ່ສະຫວັນໄປຮອດວຽງຈັນນີ້ ມັນຈະມີເປັນຈຸດເປັນຈຸດທີ່ເຫັນ ແລ້ວກະມັນຈະມີດ່ານຕຳຫຼວດທີ່ເຂົາເຈົ້າຈະກວດ. ແລ້ວກະສຳລັບດ່ານຊັ່ງນ້ຳໜັກອັດຕະໂນມັດຫັ້ນນະ ກໍມີແລ້ວໃດ໋ ໃນເສັ້ນທາງຈາກຄຳມ່ວນໄປຮອດວຽງຈັນນະພີ່ນ້ອງ. ຮູ້ສຶກວ່າຊິຢູ່ແຖວບ້ານດ່ານ ແຕ່ບໍ່ຈື່ວ່າຂຶ້ນກັບເມືອງໃດ. ເວລາເຮົາແລ່ນໄປແລ້ວມັນຈະຜ່ານຖະໜົນເລີຍ ແລ້ວມັນກໍຊັ່ງນ້ຳໜັກໃນຫັ້ນເລີຍ. ຕອນທຳອິດຄູສະໝາງນະເປັນຄົນບອກ ທີ່ຕອນທີ່ວ່າເຮົາມາແຕ່ໄທ ແລ້ວກໍຜ່ານທາງວຽງຈັນມານະພີ່ນ້ອງ ເພິ່ນວ່າມັນມີດ່ານຊັ່ງນ້ຳໜັກໃດໃນນີ້ຫັ້ນນະ ທີ່ວ່າ ໂອ້ ບໍ່ແມ່ນດອກ ບໍ່ມີດອກ. ຄືທີ່ເຮົາເວົ້າກັນຫັ້ນ ໝາຍເຖິງວ່າດຽວນີ້ມັນມີດ່ານແບບວ່າບໍ່ຕ້ອງໄປຊັ່ງນ້ຳໜັກຢູ່ໃນແລ້ວຫັ້ນນະ ສຳລັບລົດແບບກາຍໄປກາຍມາ ເຂົາເຈົ້າຊິຮູ້ເລີຍຊີ້ນະ. ແຕ່ວ່າບໍ່ເຊື່ອຕອນນັ້ນ. ບັດນີ້ທິບກັບຂຶ້ນໄປວຽງຈັນຜູ້ດຽວ ແລ້ວທິບກໍໄປເບິ່ງ ເອີ ແມ່ນອີ່ຫຼີ. ແລ້ວກໍບ່ອນທີ່ວ່າເຮົາແລ່ນຜ່ານນີ້ ມັນຈະບໍ່ໄດ້ເປັນແບບ ເຂົາເອີ້ນວ່າມັນບໍ່ໄດ້ແໜ້ນໆນະ ມັນກໍຊິເປັນແບບວ່າຄ້າຍໆ ຄືມັນໜ້າຈະແບບເປັນພື້ນທີ່ບໍ່ໄດ້ລຽບຂະໜາດນັ້ນນະ ມັນຈະຜ່ານ. ນັ້ນແຫຼະພີ່ນ້ອງ ຖ້າຂີ່ລົດໄປວຽງຈັນລອງສັງເກດເບິ່ງ ແລະ ມັນກໍມີປ້າຍດອກໃນຫັ້ນ ກໍຄືວ່າແຕ່ລະເສັ້ນທາງນະ ເພິ່ນກໍຊິມີແຕ່ລະຈຸດ ແຕ່ລະຈຸດ ນັ້ນແຫຼະ ກໍຈຳກັດຄືກັນ ແຕ່ວ່າກໍບໍ່ຮູ້ວ່າກົດເປັນກົດຫຼືບໍ່ ມີກົດແລ້ວ ຜູ້ຂັບຂີ່ ຜູ້ໃຊ້ຖະໜົນປະຕິບັດຕາມຫຼືບໍ່ຫັ້ນ ບໍ່ຮູ້. ເຊິ່ງເວລາທີ່ທິບເດີນທາງ ທິບກໍຊິເຫັນລົດໃຫຍ່ນີ້ ຢູ່ລາວນີ້ກໍບໍ່ໄດ້ໜ້ອຍເດ້ ຄືຢູ່ທາງຝັ່ງໄທນີ້ ມັນກໍຊິມີແບບເປັນຊ່ວງເວລາໃນການທ່ຽວເນາະ ທິບເຫັນ ຄືຢູ່ລາວນີ້ກໍໜ້າຈະມີຄືກັນບໍ່ ຫຼືວ່າຈັ່ງໃດ ແຕ່ວ່າເວລາເດີນທາງນະ ກໍຊິເຫັນທັງວັນນັ້ນແຫຼະພີ່ນ້ອງ ທີ່ມັນຜ່ານເນາະ. ອັນນີ້ກໍບໍ່ຮູ້ກົດລະບຽບປານໃດ ຫຼືວ່າເຂດນອກເພິ່ນບໍ່ໄດ້ຈຳກັດເວລາ ຈຳກັດແຕ່ແຖວບໍລິເວນໃນມົນທົນຫຼືບໍ່ ກໍບໍ່ຮູ້ເນາະ. ອັນນີ້ສຳລັບຄອມເມັນໃນຄລິບກ່ອນ ທິບຕອບໄປເດີພີ່ນ້ອງວ່າມີເນາະ ເພິ່ນກໍກຳນົດຄືກັນ ແລ້ວກໍມີດ່ານຕຳຫຼວດຫຼາຍດ່ານ ແຕ່ສະຫວັນໄປຮອດປາກເຊນີ້ກະຫຼາຍດ່ານເດ້ ດ່ານຕຳຫຼວດ ໃນການກວດກາ ມັນມີດ່ານກວດນ້ຳໜັກພ້ອມ ແລ້ວກະດ່ານຕຳຫຼວດພ້ອມ. ອັນນີ້ສຳລັບເລື່ອງເສັ້ນທາງ. ບັດນີ້ກັບມາເບິ່ງທີ່ເສັ້ນທາງທີ່ພີ່ນ້ອງໄດ້ເບິ່ງໄປເມື່ອກີ້ ພີ່ນ້ອງຄິດວ່າຊິມີລົດຄັນໃດທີ່ຜ່ານໄປໄດ້ບໍ່? ມີຄລິບພາກຕໍ່ມາໃຫ້ພີ່ນ້ອງໄປເບິ່ງ ແລ້ວກໍໄປລຸ້ນນຳກັນ. ມາເລີຍ ມາເລີຍ. ອູ້ ເຈົ້າເກັ່ງຫຼາຍ. ໃຜກໍບໍ່ກ້າ ໃຜກໍບໍ່ກ້າ. ເອົາ ມາສດ້າ ລອງເບິ່ງ. ເອີ ເອົາ ໂຟວິນ ມາສດ້າ ກ້າບໍ່? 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 ບໍ່ກ້າ. ແນ່ ແນ່ ກ້າຢູ່ໃດ໋. ເດໆ ລາວແປງທາງເບິ່ງ ເອົາ ລາວຊິໄຕ່ຂ້າງ. ເອົາເບິ່ງ ເອົາ ເອີ ເອົາ ເຮີ ເຮີ ແນ່ ຟອດບໍ່ກ້າ ຟອດບໍ່ກ້າ ມາສດ້າກ້າ. ມຶງຈັ່ງຟັງເອົາ ລອງເບິ່ງ ຜູ້ດີໂຄສະນາເລີຍ. ແນ່ ເດໆ ມັນໃສ່ໂຟວິນແລ້ວມັນຖອຍ ເອີ ມັນອັນນີ້ ໃສ່ໂຟວິນແລ້ວ ເອີ ມັນຊິໄຕ່. ອູ້ ຖືວ່າມຶງເກັ່ງ ມຶງໄດ້ໄປນີ້ ເຫັນບໍ່? ເອີ ມັນຊິໄຕ່ເລີຍ. ເອີ ມັນໃສ່ໂຟວິນ ເອີ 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 ເອົາ ຮຶບ ນະຄອນຫຼວງວຽງຈັນ. ອູ້ ຄັກໆໆ ມາສດ້າເຂົ້າບາດນີ້. ເອີ ເອົາ ມຶງຕາຍ. 7508 ໂຟແລ້ວ ມັນຕີນມັນຂຶ້ນຈັ່ງຊັ້ນເດ້ນີ້ ຕີນຫຼັງກັບຕີນໜ້າກ່ອນ. ເອົາ ມຶງຈັ່ງຟັງ ເອົາ ມຶງ ຊູຊີ ໄດ້. ເອີ ມຶງຕາມ ເອີ ເອົາ ເອົາ ລອງເບິ່ງ ເອົາ ມາສດ້າ. ເອີ ສະຫວັນນະເຂດບໍ່ ຫຼື ໂອ້ ກຳແພງນະຄອນວຽງຈັນ ນະຄອນຫຼວງວຽງຈັນ. ແນ່ ຄົນຈີນນານີ້ນາ. ເອີ ເວົ້າພາສາຫຍັງ? ມາໄດ້ບໍ່? ເອີ ເອົາລົງລົດມາແລ້ວ ປາລົງມາແລ້ວ. ໂອ້ ປາມາແລ້ວ. ໂອ້ ລາວແຮ່ງຜ່ານສົງຄາມໂລກຄັ້ງທີສອງ ທີສາມມາ. ເອີ ປ່ຽນຄົນຂັບ. ເອີ ເອົາ ມຶງລົງມາກ່ອນ ກູເຮັດເອງ ລາວວ່າ. ມຶງບໍ່ຈ່າຍ ກູຈ່າຍເອງ ລາວວ່າ. ໂອ້ ເອົາ ເອົາ ໄອ້ທະຫານນີ້ກໍລຸຍອີກບາດນີ້. ເອົາ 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 ລົດຈັກ. ໂອ້ ມຶງຈັ່ງຟັງ ວື ວື ນີ້ ນີ້ ນີ້. ເອີ ເອົາ ອູ້ ອູ້ ລາວໄດ້. ໂອ້ ອູ້ ລາວເກັ່ງເດີ ມຶງຈັ່ງຟັງບາດນີ້. ເອົາ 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 ຖອຍອີກບາດໜຶ່ງ. ໂອ້ ເຄື່ອງລ່າງມາອີກ. ປຶ້ມ ໂອ້ ເອົາ ຕົກຂຸມໂຕນັ້ນ. ເອົາ ມຶງກັນຊົນມຶງ. ໂອ້ ເກັ່ງ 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 ຊົມເຊີຍ. ມຶງຈັ່ງຟັງ ມຶງຈັ່ງຟັງ ມຶງຈັ່ງຟັງ. ວ້າວ ໂຢ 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 ກູດ ກູດ ກູດ. ເອີ ອູ້ ກູດຫຼາຍແນ່ ເຮີ ເຮີ. ໄອ້ລາວເບິ່ງເບິດບາດນີ້ ເອີ ໄອ້ລາວເບິ່ງເບິດບາດນີ້. ເກົາຫຼີເຮັດເລີຍ ໂກເກົາຫຼີ ເອີ ເຮັດໄປບາດນີ້. ລົດໃດຊິສ່ຽງບາດນີ້ ເຮີ ເຮີ ເຮີ. ມັນວ່າກະຢ່າງລົດກູເຊົ່າມາ ຢ່າງແມ່ມັນ ເປັນຈັ່ງໃດກະຢ່າງມັນວ່າ. ເອີ ໃຜຢາກເບິ່ງບາດນີ້. ເອົາ ເອົາ ໄອ້ເສື້ອຂາວເບິ່ງ ເອົາ ໃຜຊິກ້າມາ. ສຸດທ້າຍກໍໄປຈົນໄດ້ພີ່ນ້ອງ. ຕອນທີ່ເບິ່ງທິບກໍລຸ້ນແທ້ລຸ້ນວ່າ ວ່າມັນຊິໄປໄດ້ບໍ່ ມັນຫຼົບໜ້າຖອຍຫຼັງ ຫຼົບໜ້າຖອຍຫຼັງ ໂຊເຟີກໍຍັງໄດ້ປ່ຽນກັນ. ສຸດທ້າຍກໍໄປໄດ້ອີ່ຫຼີພີ່ນ້ອງ. ລົດລຸ້ນນີ້ ປ້າ ເປັນຕາຫາມາເປັນໝູ່ນ້ອງຄຳແປງເນາະ. ເອົາຄຳແປງໄວ້ໃຊ້ຍາມແລ້ງຍາມຝົນ ມີອີກຄັນໜຶ່ງຄືຊິຄັກຢູ່ເນາະ. ປ້າ ສຸດທ້າຍກໍໄປໄດ້. ບາງຄົນເຂົາເຈົ້າກໍອາດຈະແບບວ່າມີທຸລະຈຳເປັນເລັ່ງດ່ວນທີ່ຕ້ອງໄປ ເຂົາເຈົ້າກໍບໍ່ຢາກຖ້າ ກໍເລີຍລຸຍໄປ. ແຕ່ວ່າລົດເຂົາເຈົ້າມັນກໍສູງ ແລະອີກຢ່າງຫັ້ນນະ ລົດສູງບໍ່ພໍໄດ໋ ຕ້ອງຂັບເກອີກພີ່ນ້ອງ. ໂອ້ ຂັບລົດນີ້ແບບວ່າມັນບໍ່ແມ່ນແບບລົດພາໄປຢ່າງດຽວ ຄົນພາໄປແດ່ເດ້ເນາະ. ແຕ່ ແນມມາລົດຖີບ ຄັນແມ່ນໄປນີ້ ປາໂທ້ ແນວໃດກໍຄາ. ທິບຫັ້ນເຄີຍມີແຜນວ່າຊິເດີນທາງໄປໃຕ້ຕອນນັ້ນພີ່ນ້ອງ ປີທີ່ແລ້ວນີ້ແຫຼະ ຕິດຕໍ່ກັບສວນໜຶ່ງໄວ້ຫັ້ນນະ ເພິ່ນເປັນສວນທີ່ເປັນແບບຢ່າງຂອງຫຼາຍໆຄອບຄົວ ເພິ່ນນະເປັນພະນັກງານ ແຕ່ວ່າປູກຜັກລ້ຽງສັດນູ້ນນີ້ນັ້ນ ທິບກໍເລີຍວ່າຊິໄປຖ່າຍ ຕອນນັ້ນຫັ້ນນະ ທິບຖາມເພິ່ນວ່າໄປໄດ້ຊ່ວງໃດ ເພິ່ນວ່າ ໂອ້ ຊ່ວງນີ້ຝົນຍັງຕົກ ມາບໍ່ໄດ້ເດີ ທາງເຂົ້າບໍ່ໄດ້ ແລ້ວກໍລໍ ລໍແລະລໍ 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 ແລ້ວມັນກໍໝົດໜ້າຝົນ ພໍມັນໝົດໜ້າຝົນແລ້ວເພິ່ນວ່າ ບໍ່ແມ່ນໜ້າຝົນເນາະ ແບບວ່າຊ່ວງຜັກເພິ່ນງາມຫັ້ນນະ ເດືອນ 9 ຫັ້ນນະ ປີທີ່ແລ້ວໜ້າຈະປະມານເດືອນ 9 ຢາກໃຫ້ໄປຊ່ວງນັ້ນ ແຕ່ວ່າບໍ່ໄດ້ໄປ ພໍລໍແລ້ວລໍແລ້ວກໍບໍ່ໄດ້ໄປ ຈົນຮອດຕອນນີ້ແຫຼະພີ່ນ້ອງ ຍັງບໍ່ໄດ້ໄປອີກ. ແຕ່ວ່າຖ້າໄປຕອນນີ້ກໍໄດ້ຍິນຂ່າວວ່າທາງມັນຍາກ ໜ້າຈະໄປບໍ່ໄດ້. ແລ້ວກໍມີສວນອີກສວນໜຶ່ງ ເປັນສວນກະເສດຢູ່ທາງປາກເຊ ສວນນັ້ນນະ ທິບກໍຢາກໄປເບິ່ງຄືກັນ ເພາະວ່າເພິ່ນລ້ຽງໄສ້ເດືອນ ແລ້ວກໍປູກຜັງ ແລ້ວກໍສົ່ງຕົ້ນພັນໄມ້ຂາຍຫັ້ນນະ ເປັນສວນ ແຕ່ວ່າພໍຊ່ວງນັ້ນບໍ່ໄດ້ໄປ ແລ້ວກໍຍັງບໍ່ໄດ້ໄປເລີຍເທົ່າຕອນນີ້. ແລ້ວກໍຄິດຢູ່ໄດ໋ວ່າວ່າງໆຢາກໄປ ຖ້າແບບມີຄົນຮ່ວມເດີນທາງນຳ ແຕ່ວ່າພໍເຫັນເສັ້ນທາງນີ້ກໍໜ້າຈະໂຈະກ່ອນພີ່ນ້ອງ ເພາະວ່າມັນຊິລຸຍເກີນໄປບໍ່ໄດ້ ຄຳແປງມັນກະເລີ່ມເຖົ້າແລ້ວ ທິບກະອີ່ຕົນລົດພີ່ນ້ອງ ໄປສະໝຸກສະໝຳ ຄືໄປແກງປາເນົານີ້ກໍຍັງວ່າມັນໄກແດ່ຫັ້ນນະ ຄັນມັນເປັນຫຍັງກໍຢູ່ໃນເມືອງເຮົາໄຄແດ່ ຄັນເດີນທາງໄປໄກນີ້ກໍ ໂອ້ ກໍຄິດໜັກຢູ່ ເພາະວ່າລົດຄັນນີ້ກະເລກກິໂລຫັ້ນນະ 300,000 ກວ່າເລີຍເດ້ພີ່ນ້ອງ. ຫຼາຍຄົນບອກວ່າຄັນລົດລະດັບສ່ຳນີ້ແລ້ວບໍ່ມີໃຜຢາກຂີ່ແລ້ວຫັ້ນນະ ເຂົາຂາຍອອກ. ແຕ່ວ່າທິບມັນຍັງໃຊ້ຢູ່ເດີພີ່ນ້ອງ ແລ້ວກະຈະເອົາເກັບໄວ້ເປັນຄວາມຊົງຈຳນີ້ແຫຼະ ສຳລັບຄຳແປງຫັ້ນນະ. ແລ້ວກະກັບມາທີ່ເລື່ອງເສັ້ນທາງອີກພີ່ນ້ອງ ອັນນີ້ຂໍກັບມາເວົ້າເສັ້ນທາງທີ່ວ່າທິບໄປຕິດກັບແມ່ເນາະ. ອັນມີຄອມເມັນໜຶ່ງເພິ່ນວ່າ ຫຼາຍຄົນຄິດຄືຂ້ອຍບໍ່ ຖ້າແບບວ່າຄືບໍ່ດຶງໄມ້ອອກກ່ອນຫັ້ນນະ ມັນຂວາງທາງຫັ້ນເນາະ. ແຕ່ວິທີອ່ານເປັນວ່າ ຄືບໍ່ເອົາໄມ້ໂຕທີ່ວ່າຢູ່ທາງຫຼັງ ບໍ່ແນ່ໃຈວ່ານິຊາຖ່າຍເຫັນບໍ່ ມັນຈະມີໄມ້ອັນໜຶ່ງພີ່ນ້ອງ ທີ່ເຂົາເຈົ້າກາຍຫ້ວຍແຫຼະ ເຂົາຂີ່ມໍເຕີໄຊຜ່ານໄດ້. ທິບນະໄປຍໍໂຕນັ້ນມາ ຍໍບໍ່ໄດ້ ມັນໜັກ. ຍໍຕອນມາ ຕອນໄປບໍ່ໄດ້ຍໍ. ແລ້ວກະໄອ້ ທີ່ຈິງອະ ເພິ່ນຄອມເມັນວ່າ ໄອ້ໄມ້ທີ່ມັນຂວາງທາງ ຄືບໍ່ເອົາອອກກ່ອນ. ໄມ້ທີ່ເຂົາລົງໄປຫັ້ນນະ ເຂົາເອົາລົງໄປເພາະວ່າມັນຫຼົ່ມ ຄັນວ່າມັນບໍ່ມີໄມ້ເລີຍ ມັນແຮ່ງຊິຫຼົ່ມຈັ່ງຊີ້ນະ. ຫັ້ນແຫຼະ ກໍເລີຍວ່າບໍ່ຢາກເອົາອອກ ເພາະວ່າຢ້ານມັນແຮ່ງຊິຫຼົ່ມຫັ້ນນະ. ເພາະວ່າໃຫ້ແມ່ລົງໄປອັນນັ້ນເບິ່ງແລ້ວເດ້ ຕຳອິດໄປຍ່າງເບິ່ງແລ້ວ ເພິ່ນວ່າ ເອີ ໄປໄດ້ຢູ່ ໄປໄດ້ຢູ່. ທິບກະບໍ່ໄດ້ອັນລົງໄປຍ່າງເບິ່ງ ຄິດວ່າແມ່ລົງແລ້ວກໍຄືຊິແລ້ວຫັ້ນນະ ເພາະວ່າໄປອັນນັ້ນ. ບັດນີ້ຂາມາຫັ້ນລະແມ່ນເຮັດຈັ່ງໃດພີ່ນ້ອງຮູ້ບໍ່? ກໍຄືເຮົາວາງແຜນໃໝ່ ທິບນະລົງໄປເບິ່ງ ແລ້ວກໍມັນຫຼົ່ມ. ບັດທີນີ້ເຮົາກໍຫາໄມ້ ພໍດີໃນຫັ້ນນະ ມັນຈະມີໄມ້ທີ່ແບບເຂົາເຈົ້າເອົາມາໃສ່ໃນການຜ່ານັ້ນແຫຼະ. ມັນມີໄມ້ຄ້າຍໆຄືໄມ້ແປ້ນ ໄມ້ຊອຍເຂົາຕັດຫັ້ນນະ ແລ້ວກໍໄມ້ແປ້ນອີກອັນໜຶ່ງ ກໍເລີຍເອົາມາຕໍ່ກັນ ມາຕໍ່ກັນ ແລ້ວກໍຢຽບໆລົງ ແລ້ວກໍພໍເອົາລົດຈັກລົງຫັ້ນນະ ກໍຄືພະຍາຍາມໃຫ້ມໍເຕີໄຊຫັ້ນນະ ຕົວມໍເຕີໄຊຫັ້ນນະ ໃຫ້ຕີນໄຕ່ໄມ້ໄປເລີຍ ໃຫ້ມັນຫຼົ່ມແຕ່ຂ້າງໜຶ່ງ ເພາະວ່າຂ້າງນັ້ນຫັ້ນມັນເບົາ. ແຕ່ວ່າຄັນມັນມາຫຼົ່ມຂ້າງທິບຫັ້ນນະ ໂອ້ ມັນໜັກ ກໍເລີຍພາກັນໄຕ່ຂຶ້ນ. ກະທຸລັກທຸເລເໝືອນເດີມຫັ້ນແຫຼະ ແຕ່ວ່າກໍຍັງບໍ່ທໍ່ຕອນຂາໄປຫັ້ນ ຂາມານະ ໄຄແດ່. ແລ້ວກໍມັນມືດພ້ອມເດ້ ຕ້ອງເລັ່ງມືອີ່ຫຍັງອີກຫັ້ນແຫຼະ. ວິດຫ້ວຍນັ້ນກໍພໍດີມືດບໍ່ເຫັນຮຸ່ງ ກໍເລີຍເອົາໄຟຫາມາເຍືອງ ຈົນມາຮອດເຮືອນຫັ້ນແຫຼະພີ່ນ້ອງ. ອັນນີ້ກໍສຳລັບເສັ້ນທາງຊ່ວງນີ້ ຖ້າແມ່ນຜູ້ໃດຊິເດີນທາງມາລາວອີ່ຫຍັງນີ້ນະ ກະໄດ້ລະມັດລະວັງສຳລັບເລື່ອງເສັ້ນທາງ. ຄັນມາກໍເອົາລົດແບບວ່າລົດສູງລົດຫຍັງມາ, ຄັນລົດເກັງບໍ ຫຼືວ່າລົດກະບະຕ່ຳຄືຂອງທີ່ບໍ່ມີໂຟວິນຈັ່ງຊີ້ນະ ກໍຍາກເຕີບຢູ່ຫັ້ນນະພີ່ນ້ອງ ສຳລັບເສັ້ນທາງເນາະ. ແລ້ວກໍກັບມາອີກເສັ້ນທາງທີ່ເຮົາໄປນາແຊງແຫຼະພີ່ນ້ອງ ບ່ອນເກົ່ານີ້. ມື້ເຊົ້ານີ້ທີ່ເພິ່ນໄປເຮືອນດີ ໄປເຮືອນແບບວ່າແຈກເຂົ້າຫັ້ນນະ ງານສົບກ່ອນຫັ້ນແຫຼະ ເພິ່ນຕັ້ງແຈກມື້ວານນີ້ ມື້ນີ້ໃສ່ບາດແລ້ວ ແລ້ວທິບກໍກັບມາເຮືອນນີ້ ກໍລົມກັນວ່າໄປນາແຊງຫັ້ນນະ ຍາກບ່ອນຫ້ວຍຫັ້ນ ແລ້ວມື້ທີ່ເຮົາໄປນາແຊງນະ ກໍເຈີຜູ້ໜຶ່ງຢູ່ງານເຮືອນດີຫັ້ນແຫຼະ ເພິ່ນກໍໄປຂຸດມັນແຊງມື້ນັ້ນ ແລ້ວກໍແມ່ທິບຈຶ່ງຢາກຂຸດມັນແຊງໃນມື້ນະ ມື້ວານນີ້ຫະ. ແລ້ວເພິ່ນວ່າເວົ້າກັນຢູ່ວ່າ ຢາກຊື້ທໍ່ຫາມາວາງໃສ່ຫັ້ນ ແລ້ວກໍດິນຖົມ ມັນຈຶ່ງເດີນທາງສະດວກສະບາຍຫັ້ນນະ. ແລ້ວທີ່ວ່າຄັນເຮັດຫັ້ນນະ ກໍຊິອອກເງິນນຳ ຊິຮ່ວມນຳ ຄືແບບເຮັດຊ່ວຍກັນນະພີ່ນ້ອງ. ແຕ່ວ່າມັນກໍຕ້ອງເກັບນຳຄົນອື່ນນຳ ມັນຕ້ອງໃສ່ທໍ່ຮ້ອຍພຸ້ນແຫຼະ ມັນຈັ່ງຊິໄດ້ ເພາະວ່າຫ້ວຍນ້ຳມາແຮງເດ້ ຊ່ວງຍາມຝົນ ເຮົາຊິໄປໃສ່ທໍ່ນ້ອຍບໍ່ໄດ້. ຄັນທໍ່ນ້ອຍຢູ່ເຮືອນທິບກໍມີສາມອັນ ບໍ່ໄດ້ໃສ່ຫັ້ນນະ ມັນໜ້າຈະປະມານຈັກ 40 ນີ້ແຫຼະ 40 ຊັງຕີແມັດນີ້ແຫຼະ ຄວາມກວ້າງຫັ້ນນະ. ອັນນີ້ມັນນ້ອຍ ບໍ່ເໝາະສົມ ເພາະວ່າຍາມນັ້ນນ້ຳຫຼາຍ ມັນກໍຊິຂາດຄືເກົ່າ ແລ້ວມັນຊິເປັນການຕັນທາງນ້ຳໄຫຼຫັ້ນນະ. ແລ້ວກໍມັນມີແບບທາງທີ່ລົງຫັ້ນນະ ມັນກໍແບບເປັນແນວນີ້ລົງຫັ້ນນະ ທີ່ວ່າຊິໄປແປງຢູ່ພີ່ນ້ອງ ແຕ່ວ່າມື້ວານ ມື້ກ່ອນທີ່ໄປນັ້ນລະແມ່ນຟ້າວໄປຟ້າວມາ ມັນຄ່ຳແລ້ວ ກໍເລີຍບໍ່ໄດ້ແປງ. ແຕ່ວ່າທິບຫັ້ນໄດ້ແປງຢູ່ບ່ອນທາງດິນດາກ ທາງລົງໄປຫັ້ນນະ ບ່ອນໃດທີ່ແບບມັນເປັນຮອຍຕີນຄົນແບບເລິກໆ ອີ່ຫຍັງຫັ້ນນະ ເວລາເຮົາຂີ່ລົດຈັກ ຫຼືວ່າມໍເຕີໄຊລົງຍາມແລງຫັ້ນ ມັນຊິແຂງຕະເລິງຕະເລິງຕະເລິງ ທິບກະ ດິນມັນບໍ່ທັນໄດ້ແຂງປານນັ້ນ ແບບວ່າມັນຍັງຊຸ່ມໆຢູ່ ເຮົາກະເຊາະໆໆລົງໃຫ້ມັນພຽງໆແດ່ ບ່ອນໃດເຮັດໄດ້ກະເຮັດໄປຫັ້ນແຫຼະພີ່ນ້ອງ. ວ່າດ້ວຍເລື່ອງເສັ້ນທາງ ທາງລົງນາຂອງຫຼາຍຄົນແຫຼະພີ່ນ້ອງ ມັນລວມຕົວກັນບໍ່ໄດ້ ການແປງ ມີແຕ່ຜູ້ໃດທັນເຫັນແລ້ວກະແປງຕົວນັ້ນຕົວນີ້. ແລ້ວກະບາງຄົນເພິ່ນກະໄປຖາງປ່າທາງລົງໃໝ່ ເພາະວ່າທາງລົງປະຈຳລະມັນເປັນຂີ້ຕົມແບບວ່າຕົວອີເຕ້ຍ ມັນຍັງແບບວ່າເດີນທາງບໍ່ໄດ້ ຈັກໜ້ອຍກະຊິຮອດຍາມນາແຊງແລ້ວ ບາງທີແບບນ້ຳມັນບໍ່ທັນບົກ ມັນຍັງປຽກ ມັນກະໄປຍາກ. ບາງຄົນເຂົາເຈົ້າກະຖາງປ່າ ຖາງອ້ອມ ຖາງໄປທາງໃໝ່ ເພາະວ່າທາງແຖວນັ້ນມັນແບບວ່າ ມັນໜ້າຈະເປັນດິນສ່ວນບຸກຄົນ ຫຼືຈັ່ງໃດ ຫຼືດິນເປົ່າວ່າງຈັ່ງໃດ ແຕ່ວ່າມັນບໍ່ໄດ້ມີນ້ຳ ບໍ່ສາມາດເຮັດອີ່ຫຍັງໄດ້ພີ່ນ້ອງ. ເຂົາເຈົ້າກໍປະໃຫ້ມັນເປັນປ່າຫັ້ນແຫຼະ ກໍເປັນທາງທ່ຽວໄປນາແຊງ. ປະມານນີ້ພີ່ນ້ອງ ສຳລັບເສັ້ນທາງ. ຕອນນີ້ທິບກໍຊິເຂົ້າສວນນີ້ແຫຼະພີ່ນ້ອງ. ບໍ່ໄດ້ລົງດອກນາແຊງມື້ນີ້ ດຽວຊິໄປຫາເຟືອງມາປູກຜັກກ່ອນ ເພາະວ່າເອົາກ້ານຜັກມາແຕ່ເຮືອນດີຫັ້ນນະ ຜັກເສີມ ຜັກສະລະແໜ່ຫັ້ນນະ ທີ່ຊິມາປູກ ແລ້ວກໍຊິໄປປູກຜັກບົວພ້ອມ ດຽວຊິລືມພີ່ນ້ອງ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ.